ໝາກສີດາໃຫຍ່ ບໍ່ກ້າເອົາໃຫ້ຄົນ ເພາະວ່າເບິ່ງທາງນອກມັນງາມ ແຕ່ບັດເຮົາປາດທາງໃນແລ້ວ ບາງອັນມັນກໍດີ ບາງອັນມັນກໍບໍ່ດີ ຢ້ານຖືກຕົວບໍ່ດີໃຫ້ຄົນ ບໍ່ກ້າໃຫ້ເນາະ ຕ້ອງປາດເບິ່ງ. ເບິ່ງແມ່ ຕົວນີ້ງາມໆ ທາງນອກນີ້ເດີ ທາງນອກງາມ ງາມ ທາງໃນກິນບໍ່ໄດ້ ຕ້ອງໄດ້ຖິ້ມເນາະ ຕົວນີ້ ແບບຊີ້ຖິ້ມ ກິນບໍ່ໄດ້. ບໍ່ຮູ້ວ່າມັນເປັນຫຍັງ ມັນຄືວ່າ ຄືໝາກເດື່ອເນາະ ງາມແຕ່ນອກ ທາງໃນຄືໝາກເດື່ອ. ໝາກສີດາກໍງາມແຕ່ນອກ ທາງໃນກໍເນົ່າ. ບາງໝາກເປັນອັນນີ້ເນາະ ພໍ່ແມ່ພີ່ນ້ອງ. ລາງເທື່ອເຮົາຊິປິດໃຫ້ຄົນເບິ່ງຄືງາມທາງນອກ ບັດໄປປາດທາງໃນແລ້ວຂີ້ຮ້າຍ ກໍເລີຍບໍ່ກ້າໃຫ້ຜູ້ໃດເນາະ. ຂອບຄຸນພະເຈົ້າທີ່ໃຫ້ໄດ້ຮຽນ. ເບິ່ງດີໆເດີພໍ່ແມ່ພີ່ນ້ອງ ກ່ອນຊິກັດກິນໝາກໄມ້ນະ. ເຫັນບໍ່ ທາງນອກມັນງາມ ທາງນອກມັນງາມ ແຕ່ທາງໃນມັນເນົ່າ. ເຮັດໃຫ້ຂ້ານ້ອຍຄິດເຫັນບາງຄົນເນາະ ແຕ່ງຕົວງາມທາງນອກ ບັດໃຈນະບັກຮ້າຍໆ. ບາງຜູ້ຍິງກໍເປັນອັນນັ້ນ ບາງຜູ້ຊາຍກໍເປັນອັນນັ້ນເນາະ. ເຮົາຕ້ອງໄດ້ລະມັດລະວັງ ວ່າຕົວແທ້ກັບຕົວປອມມັນເປັນແນວໃດເນາະ. ຄັນແມ່ນຕົວແທ້ນີ້ກໍຊິເປັນງາມທາງນອກ ງາມທາງໃນ. ຕົວປອມນີ້ກໍງາມແຕ່ນອກ ທາງໃນລະເນົ່າ. ບາງຄົນກໍແບບຂ້ານ້ອຍວ່າຫັ້ນແຫຼະ ແບບໃຫ້ພີ່ນ້ອງຮູ້ຫັ້ນແຫຼະເນາະ. ບາງຄົນນີ້ບັກງາມ ແຕ່ເຮົາບໍ່ຮູ້ຊີວິດຄົນ ເຮົາບໍ່ຮູ້ໃຈຄົນ ມີແຕ່ພະເຈົ້າຮູ້ໃຈຄົນ. ມະນຸດເຫັນເບິ່ງໜ້າ ຂ້ານ້ອຍໄດ້ຍິນຄົນລາວວ່າ ມະນຸດຫັ້ນຮູ້ຈັກໜ້າ ແຕ່ບໍ່ຮູ້ຈັກໃຈຄົນເຮົານັ້ນນະ. ພາສາລາວເຂົາເຈົ້າວ່າ ຮູ້ແຕ່ໜ້າບໍ່ຮູ້ໃຈ. ເຮັດໃຫ້ຂ້ານ້ອຍເບິ່ງໝາກອັນນີ້ລະ ໄດ້ຄິດເຂົ້າໃຈວ່າ ອັນນີ້ກໍເບິ່ງເຫັນແຕ່ຄືຈັ່ງວ່າທາງນອກງາມ ບັດທາງໃນນະບໍ່ດີ. ຄັນວ່າຄົນກໍຊິແມ່ນເບິ່ງທາງນອກງາມ ແຕ່ໃຈນະບໍ່ດີເນາະ. ແຕ່ພະເຈົ້າຮູ້ເບິດ. ເດ້ ຕົວນີ້ນີ້ ຕົວຂ້ານ້ອຍຊອມເອົານີ້ ຕົວນີ້ນີ້ງາມນອກງາມໃນຈຶ່ງເອົາເນາະ. ຄັນງາມນອກງາມໃນຈຶ່ງເອົາ. ບາງອັນມັນ ເຮົາບໍ່ຮູ້ວ່າຕົວໃດມັນຊິເປັນແບບຊີ້ເນາະ ເຮົາບໍ່ຮູ້ຕົວໃດມັນຊິເປັນແບບນີ້. ບາງອັນມັນກໍເປັນໜ້ອຍໜຶ່ງ ເຮົາກໍປາດອອກ ປາດອອກແລ້ວເບິ່ງຊົງນະ ມັນກໍຊິກິນໄດ້ເນາະ. ຄັນເບິ່ງຊົງກິນບໍ່ໄດ້ ເຮົາກໍຖິ້ມ ແບບນີ້ແຫຼະນີ້. ອັນນີ້ເປັນບົດຮຽນໃຫ້ພວກເຮົາໄດ້ຮູ້ນຳກັນເນາະ ເພື່ອສຸຂະພາບເນາະ ເພາະວ່າມະນຸດເຮົາຢູ່ໃນສຸຂະພາບ ແບບວ່າບາງຄົນກໍສຸຂະພາບດີ ບາງຄົນກໍສຸຂະພາບບໍ່ດີ ຍ້ອນວ່າຂອງກິນເນາະ. ພາສາອາເມລິກາເຂົາເຈົ້າວ່າ "You are what you eat." I thank God for that 'cause I learned something. We are what we eat. If we eat healthy food, we healthy. If we eat not healthy food, we not healthy. Thank you, Jesus. We love you, Lord, for this brand new day. ໂອເຄ ຂໍໃຫ້ພະເຈົ້ານຳພາອວຍພອນໃຫ້ນ້ອງທຸກຄົນ. ຕົວນີ້ນີ້ ຂ້ານ້ອຍກວດເບິ່ງແລ້ວນີ້ ຕົວນີ້ກິນໄດ້ ແຕ່ບໍ່ທັນກິນເທື່ອ ຊິເອົາເຂົ້າຕູ້ກ່ອນ ໃຫ້ມັນເຢັນກ່ອນເນາະ. ກວດເບິ່ງຄັກແນ່ແລ້ວ ຕົວນີ້ປອດໄພ ຕົວນີ້ບໍ່ປອດໄພ ຖິ້ມອັນນີ້. Thank you, Jesus, for this brand new day. We love you, Lord Jesus, for this fruit. Amen.